ເຮົາມາເບິ່ງຄຳຖາມຂໍ້ທີ 32 ເນາະ, ເພິ່ນວ່າຖັງອັນໜຶ່ງເປັນຮູບຊົງບັ້ງ ມີລວງສູງ 2 ແມັດ ແລະ ເສັ້ນຜ່າສູນກາງ 2 ແມັດ. ໃນຖັງນີ້ມີນ້ຳມັນເຕັມ. ຄົນຜູ້ໜຶ່ງສັງເກດວັດຖຸໜຶ່ງທີ່ຢູ່ກາງກົ້ນຖັງດ້ວຍມຸມ 60 ອົງສາ ທຽບໃສ່ເສັ້ນສາກຂອງໜ້າຖັງ. ຖາມວ່າລາວຈະເຫັນເລິກລົງໄປເທົ່າໃດທຽບໃສ່ປາກຖັງ ແລະ ອັດຕາແຊງຫັກຂອງນ້ຳມັນແມ່ນເທົ່າໃດ? ອັນນີ້ຄືຄຳຖາມທີ່ເພິ່ນໃຫ້ຊອກເນາະ. ແລ້ວເຮົາມາແກ້ຕໍ່ຂໍ້ທີ 32 ເນາະ. ຈາກບົດໂຈດເຮົາເອົາຮູ້ເນາະ, ເພິ່ນໃຫ້ມຸມ R ເທົ່າກັບ 60 ອົງສາ ແລ້ວກໍ AB ເທົ່າກັບ 2 ແມັດ, AD ເທົ່າກັບ 2 ແມັດ ແລະ OC ເທົ່າກັບ 1 ແມັດເນາະ. ດຽວນີ້ເພິ່ນຢາກຊອກ S ຂອງໄລຍະຕົວນີ້ເນາະ, S ແມ່ນເທົ່າໃດ ແລະ S1 ເທົ່າໃດເນາະ. ແລ້ວເຮົາມາເບິ່ງຮູບສາມແຍກ ONC ເນາະ, ONC ນີ້ເຮົາມີເນາະ, ເຮົາອີງໃສ່ຫຼັກເກນຕັ້ງ ຕັ້ງ 60 ອົງສາເນາະ, 60 ອົງສາ ມຸມ R ເທົ່າກັບ 60 ອົງສາເດ້. 60 ອົງສາເທົ່າກັບ OC ສ່ວນໃຫ້ ON ເຊິ່ງວ່າ ON ເຮົາຖອນເອົາ ON ເນາະ, ON ເທົ່າກັບ OC ສ່ວນໃຫ້ຕັ້ງ 60 ອົງສາ ເຊິ່ງວ່າຕັ້ງ 60 ອົງສານີ້ເທົ່າກັບຮາກຂອງ 2 ຂອງ 3 ເນາະ. ສະນັ້ນເຮົາຈະໄດ້ ON ນີ້ເທົ່າກັບ 1 ສ່ວນຮາກຂອງ 2 ຂອງ 3 ແມັດເນາະ. ເຮົາຮູ້ແລ້ວວ່າ ON ນີ້ເທົ່າກັບຂອງ S ຂີດເນາະ, ສະນັ້ນເຮົາກໍໄດ້ແລະ S ຂີດກໍເທົ່າ 1 ສ່ວນຮາກຂອງ 2 ຂອງ 3 ແມັດເນາະ. ປະເດັນທີໜຶ່ງເຮົາໄດ້ເນາະ, S ຂີດແມ່ນ 1 ສ່ວນຮາກຂອງ 2 ຂອງ 3 ແມັດ. ສະນັ້ນຕົວທີສອງແມ່ນເຮົາຈະຊອກອັດຕາແຊງຫັກຂອງນ້ຳມັນຕາມຄຳຖາມເນາະ, ອັດຕາແຊງຫັກຂອງນ້ຳມັນຄື N1 ເນາະ. ເຮົາຮູ້ຈາກສູດແບບຕັ້ງ ຊິນມຸມ I ສ່ວນໃຫ້ຊິນມຸມ R ເທົ່າກັບ N2 ສ່ວນ N1. ໃນນີ້ເຮົາຖອນເອົາຄ່າ N1 ເນາະ, N1 ເທົ່າກັບ N2 ຄູນໃຫ້ຊິນມຸມ R ສ່ວນໃຫ້ຊິນມຸມ I ເຮົາວາງເປັນສົມຜົນໜຶ່ງເນາະ. ແລ້ວເຮົາມາເບິ່ງຈາກຮູບ MBC ເນາະ. ເຮົາມີຊິນມຸມ I ເນາະ, ຊິນມຸມ I ເດີ ນີ້ເດີ ຊິນມຸມ I ຊິນມຸມ I ນີ້ເທົ່າກັບ MB ແມ່ນບໍ່? ຊິນມຸມ I ເທົ່າກັບ MB ສ່ວນ MC ແຕ່ວ່າ MC ນີ້ເຮົາບໍ່ທັນຮູ້, ສະນັ້ນເຮົາຕ້ອງອີງໃສ່ຫຼັກເກນປີຕາກໍເນາະ, ເຮົາເວົ້າເນາະ ເທົ່າກັບ MB ກຳລັງສອງບວກໃຫ້ BC ກຳລັງສອງ ເຊິ່ງວ່ານີ້ເນາະ ເຮົາໄດ້ຊິນ I ເທົ່າກັບ 1, 1 ແມ່ນ MB, MB ແມ່ນ 1 ເນາະ ເພາະວ່າເຄິ່ງໜຶ່ງຂອງຕົວນີ້ເດ້. MB ເທົ່າ 1, 1 ສ່ວນໃຫ້ຮາກສອງຂອງ 1 ກຳລັງສອງບວກໃຫ້ 2 ກຳລັງສອງເທົ່າກັບ 1 ສ່ວນຮາກສອງຂອງ R. N1 ນີ້ເທົ່າກັບ 1 ຄູນໃຫ້ 1 ແມ່ນຫຍັງ? 1 ແມ່ນອັດຕາແຊງຫັກຂອງອາກາດເທົ່າ 1 ຕົວນີ້ເນາະ ເປັນຄ່າຕາຍໂຕເລີຍ. ລະຊິນ 60 ອົງສາແມ່ນເທົ່າໃດ? ຊິນ 60 ອົງສາແມ່ນຮາກສອງຂອງ 3 ສ່ວນ 2 ແມ່ນເນາະ ຕາມແຕ່ຮູ້ນະ. ສະນັ້ນເຮົາຈະໄດ້ຕົວໃດ? N1 ເທົ່າ 1 ຄູນໃຫ້ຊິນ 60 ອົງສາ ສ່ວນ 1 ສ່ວນຮາກສອງຂອງຮາກເນາະ ເທົ່າກັບຮາກສອງ ເພາະວ່າຊິນຕົວນີ້ຮາກສອງຂອງ 3 ສ່ວນ 2 ສ່ວນໃຫ້ 1 ສ່ວນຮາກສອງຂອງຮາກ ເທົ່າກັບຮາກສອງຂອງ 15 ສ່ວນຮາກສອງຂອງ 2. ສະນັ້ນໃນຂໍ້ນີ້ເຮົາໄດ້ແລ້ວເນາະ N1 ເທົ່າກັບຮາກສອງຂອງ 15 ສ່ວນ 2 ແມ່ນອັດຕາແຊງຫັກຂອງນ້ຳມັນເນາະ. ແລ້ວຂໍ້ນີ້ກໍໝົດພຽງເທົ່ານີ້.